ຫິວເຂົ້າເດ້ ຊິກິນຫຍັງວະ? ອໍ ຊື້ຊີ້ນກິນດີກວ່າ. ໝົດຍຸກທອດຊີ້ນແບບນີ້ແລ້ວ, ເອົາໝໍ້ທອດໄຮ້ນ້ຳມັນໂຕນີ້ໄປໃຊ້ເລີຍ, ແຖມປະຢັດນ້ຳມັນເນາະ, ນ້ຳມັນກໍບໍ່ກະເດັນໃສ່ເຈົ້າອີກ. ຮະ? ແມ່ນແທ້ຫວາ? ມາ ມາ ຊິບອກວິທີໃຊ້, ໃຊ້ງ່າຍໆ ປະຢັດເວລາອີກ. ພຽງແຕ່ເອົາໝໍ້ອອກມາແບບນີ້ເນາະ, ແລ້ວເອົາເຈ້ຍນີ້ໃສ່ເນາະ, ແລ້ວກະເຮົາກະໃສ່ກ້ອນຊີ້ນຂອງເຮົາລົງໄປແບບນີ້, ແລ້ວກະເອົາເຂົ້າແບບນີ້ເນາະ. ເຮົາຈະຕັ້ງເວລາ, ໂຕນີ້ຈະມີໂໝດຕັ້ງເວລາໃຫ້ເຮົາຢູ່ນີ້ເດີ 30 ນາທີ. ເຮົາພຽງແຕ່ກົດເວລາ 30 ນາທີແບບນີ້.